ຄວາມຝັນ. ຕອນນີ້ບໍ່? ເອີ ຕອນນີ້ແຫຼະ. ຢາກຫາເມຍ. ເຈັບ. ເອົາເລີຍ. ຢູ່ໃສນະ? ສະບາຍດີເດີ. ເອົາ ຝາກແດ່. ສະບາຍດີເດີ. ໂອ້ຍ ໝູ່ນັ່ງເວົ້າກັນແຊວຢູ່. ໂອ້ຍ ເປີດຄລິບເລາະເບິ່ງອ້ອມຮອບເຮືອນ. ເອີ ດຽວຊິພາເບິ່ງ ດຽວຊິພາເບິ່ງ ດຽວຊິພາເບິ່ງ. ລ້າງຖ້ວຍບໍ່? ລ້າງຖ້ວຍ. ຮະ? ໜ້າຊິແລ້ວຢູ່. ຢູ່ຢ້ຽມດີ. ໂອ້ ລົດຄັກເດ້ ລົດ ຄັກບໍ່? ຄືຮູ້ວ່າຄັກ ເປັນຈັ່ງໃດຈຶ່ງຮູ້ວ່າຄັກ? ເອົາ ເບິ່ງກໍຮູ້ແລ້ວ ມັນຄັກ. ໃຫ້ບ່າວອັນນັ້ນມາຈັບນີ້ໃຫ້ກໍໄດ້ ຈັບກ້ອງໃຫ້ບ່າວຫຍັງ ມີບ່າວຫຍັງຈັບກ້ອງໃຫ້ເຈົ້າ. ຈັບໃຫ້ກໍໄດ້ ມາ. ເອີ ໄປ. ບໍ່ແລ້ວ ອັນຍາວແລ້ວ. ເພາະຂ້ອຍຢາກຈັບໃຫ້ເຈົ້າອະນະ. ມາ ມາ ມາ. ລາວຢາກຈັບໃຫ້. ໂອ້ ໃສ່ເອົາເລີຍ ເອົາເລີຍ ເຕັມທີ່ເລີຍ. ເອົາພໍ່. ມາ ມາ ມາ. ລູກຊາຍເພິ່ນເດ້ ລູກຊາຍເພິ່ນ ໃຫ້ລູກຊາຍເພິ່ນ. ເຮັດໄດ້ ຄືວ່າມີຫຍັງຢາກເວົ້ານຳສາວນຸ່ນຢູ່ ເວົ້າບໍ່? ເອົາ ມັນລັອກເຮີ້ຍ ອັນນີ້ກໍລັອກ. ຈຳບໍ່ໄດ້ເດ້. ຮະ? ຈຳບໍ່ໄດ້ນະ ຈຳຫ້ອງບໍ່ໄດ້ເພິ່ນ. ຊິເວົ້ານຳນ້ອງນຸ່ນ ຫຼືຊິເວົ້ານຳນ້ອງລວຍ ຫຼືແນວໃດ? ເອີ ແນວໃດ? ເຮັດແນວໃດເກາະ? ຮະ? ຄືຖາມຈັ່ງຊັ້ນ. ຊື່ຫຍັງເກາະ? ຊື່ຫຍັງເຈົ້ານະ? ເຈົ້າຊື່ຫຍັງ? ຊື່ຈົນ. ເອີ ຊື່ຈົນ. ຊື່ ບໍ່ເຈັບ ບໍ່ເຈັບ ຊື່ ຄືເກົ່າຫັ້ນແຫຼະ. ບໍ່ເຈັບຄືເກົ່າ. ຂຶ້ນໄປນັ່ງຢູ່ເທິງບໍ່? ໄປນັ່ງຢູ່ເທິງກໍໄດ້. ໄປ ໄປ. ເຈັບຂານະ. ໄປ ໄປ ໄປ. ມີຫຍັງກໍຖາມນ້ອງເພິ່ນ ຖາມໄຖ່ ຄຸຍກັນຊິເປັນຫຍັງ. ບໍ່ຍິງດອກ ນ້ອງໆຢູ່ພີ້ນະ ບໍ່ມີໃຜຂີ້ຄຸຍດອກ. ໂອ້ ເອີ ໄປ ຂຶ້ນໄປ ຂຶ້ນໄປ. ຜູ້ບ່າວ ພີ່ນ້ອງ ຜູ້ບ່າວດົນໆມາເທື່ອລະຢາກມາລົມນຳຜູ້ສາວ. ໂອ້ ເອົາຕົງໆເລີຍນະ ເຈັບ. ໂອ້ຍ ເອີ ຢູ່ນີ້ກໍໄດ້ ຫຼືວ່າໄປໂຊ ເອີ ຢູ່ນີ້ກໍໄດ້ ຢູ່ນີ້ກໍໄດ້ ຢູ່ນີ້ກໍໄດ້. ສະບາຍດີເວີຍ ສະບາຍດີ. ທີ່ຈິງກໍຢາກວ່າລູກສາວໄດ້ກິນ. ອ່ະ ເຮັດໄດ້ ເຮັດໄດ້. ອ່ະ ກໍໃຫ້ນ້ອງໆເພິ່ນມານັ່ງເອົາຕິບເຂົ້າອອກ ນັ່ງນຳກັນ. ຮະ? ນັ່ງນີ້ກໍໄດ້. ບໍ່ ພຸ້ນທີມງານຢູ່ເດ້. ຢູ່ນີ້ກໍໄດ້ ບໍ່ມີບັນຫາ. ມັນເປື້ອນຕິເຮີ້ຍ. ໜ້ອຍຊິປະມານນີ້ແຫຼະ. ເປັນເດັກນ້ອຍກໍໄດ້. ເອົາ ໂອ້ ເອົາ ຄືເນາະ ຄືໜ້ອຍດີນະ. ຮະ? ນີ້ ໃຫ້ ຢ່າງບໍ່ ເປັນເດັກນ້ອຍເດ້. ອີຫຍັງ? ນ້ອຍຜະລິດ ຮະ? ອີຫຍັງ ຄືອີຫຍັງ? ລູກບອນ ລູກບອນ ບອນໂລກ ບອນໂລກ. ລູກບອນຄືເປັນແບບນີ້. ເອົາມຸມໃດງາມນີ້ເຮົາ? ມຸມນີ້ກໍໄດ້ ໄປນີ້ແຫຼະ. ນີ້ເນາະ ງາມບໍ່? ໂອເຄໄດ້ເນາະ ໂອເຄ. ຄືແລ້ວສະບາຍໂຍນ ຄືບອນ ຍອມແລ້ວ ຍອມແລ້ວ ຍອມແລ້ວ. ນີ້ລູກບອນກໍມີເຮືອນຂ້ອຍ. ບໍ່ມີຄືກັນ ຍອມແລ້ວ ຍອມແລ້ວເນາະ ແຕ່ໂຕໃຫຍ່ ນ້ອຍໃຫຍ່ເນາະ. ເອີ ໝໍ້ຫຸງເຂົ້າ ໝໍ້ ໂອ້ ໝໍ້ຫຸງເຂົ້າເກົ່າໂພດ ບໍ່ອວດລະ. ຢາກໄດ້ຢູ່ແກັດ. ຮະ? ຢາກໄດ້ຢູ່ ແກັດບໍ່? ແກັດສອງອັນພຸ້ນເດ້ເຮືອນຂ້ອຍນະ. ເຈົ້າບໍ່ອັນ ສອງອັນ ສອງອັນ. ແບບອັນນັ້ນບໍ່ ຜ່ອນມີຫຍັງ ມີຜ່ອນມີຫຍັງບໍ່? ຮະ? ມີຫຍັງຜ່ອນມີ ໂອ້ ບໍ່ມີຕິເຮີ້ຍໂຕນີ້. ສະບາຍດີ ສະບາຍດີ ສະບາຍດີ. ໂອເຄ ກະອັນນີ້ ກະທາງ ກະບໍ່ມີຫຍັງ ມາ ບ່າວເຈັບເພິ່ນ ພາບ່າວເຈັບເພິ່ນມາຖ່າຍຄລິບ ມາຄຸຍນຳນ້ອງໆເພິ່ນ ນັ່ງຫຼິ້ນກັນ ແລ້ວຢູ່ພຸ້ນກໍໃຫ້ທີມງານເພິ່ນນອນພັກຜ່ອນ ພີ່ນ້ອງເອີຍ ທາງນັ້ນກໍໄດ້ເນາະ. ກະນັ່ງລົງມາ ນ້ອງນຸ່ນ ນ້ອງລວຍ ມານັ່ງລົງກັນ ມາລົງ ນັ່ງລົງ ນັ່ງນຳກັນນີ້ແຫຼະ ບໍລີກໍຊິນັ່ງຢູ່ນີ້ແຫຼະ. ນັ່ງລົງ ຮ້ອນເນາະເຮີ້ຍເນາະ. ໄດ້ຢູ່ ໄດ້ຢູ່. ມາ ເອົາໂປຣຕີນ. ເອີ ລົດກະບໍ່ພາຫຼິ້ນ ຫຼືວ່າຫຼິ້ນຢູ່ລຸ່ມບໍ່? ຢ່າວ່າມັນສຽງດັງນະ. ມັນຫ່າງ ມັນຫ່າງກວ່າບໍ່ເຫັນບໍ່? ໄດ້ໄປ. ຫຍັບເຂົ້າ ເຈົ້າຫັ້ນແຫຼະ ຫຍັບເຂົ້າ. ໄດ້ຢູ່ ຫຍັບເຂົ້າ ຫຍັບເຂົ້າ. ໂອເຄ. ລັອກໜຶ່ງໄດ້ຢູ່. ລັອກໜຶ່ງບໍ່? ແມ່ນໆ ລັອກໜຶ່ງບໍ່ເຫັນໄດ້. ເອົາໄປ. ລັອກໜຶ່ງ. ຫຍັບເຂົ້າອີກ ໂອ້ຍ. ພໍລະຕິເຈົ້ານີ້. ເຮັດໄດ້ລູກຊາຍເຈົ້ານີ້. ມັນບໍ່ເຫັນນີ້ນະ. ອັນດຽວນີ້ເຂົາຊິເວົ້າກັນແປັບໜຶ່ງ. ອັນວ່າ ຫຳເອີຍ ຢ່າໄວ້ມືໄວ້ຕີນເດ້. ອັນທາງຊ້າງແຫຼະ ຫຍັບເຂົ້າມານີ້ ເລັງກ້ອງບໍ່ເຖິງ. ມັກຈະໂອ້ລົມເອົາດີໆເດີ. ພໍແລ້ວເນາະ ພໍແລ້ວເນາະ ພໍແລ້ວເນາະ. ນີ້ກ່ອນເດີ. ຮະ? ໃຫ້ນັ່ງຊ່ຳນີ້ກ່ອນເດີ. ໂອ້ ຫັ້ນເດ້ ປ້າໄດ້ບັດນີ້ໄດ້. ແລ່ນຢູ່ໄດ້ແລ່ນຢູ່. ແລ່ນຢູ່. ຢ່າເຜົາເອົາ ນີ້ຊິຂາຍບໍ່ອອກ. ຢອກ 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 ພີ່ນ້ອງເອີຍ. ຍັງໂສດຢູ່ບໍ່ຄຸມື້ນີ້? ຍັງໂສດຢູ່. ໂສດແທ້ບໍ່? 100% ບໍ່? ພັນ 1000 ເປີເຊັນ. ກະນີ້ແຫຼະ ເຮືອນອ້າຍກະໄດ້ ມານັ່ງຢູ່ເຮືອນຄົວຊະ ມານັ່ງກະໄດ້ ພີ່ນ້ອງເອີຍ. ໄດ້ຢູ່ ຄັກຢູ່. ກະຮົກແດ່ ຄັກບໍ່? ຮະ ຮະ ບໍ່ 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 ເອົາຢູ່ຂ້າງຫຼັງກະໄດ້. ເວົ້ານຳແຕ່ເບົາລີແຕ່ວານນີ້ເດ້ ໃຫ້ຜູ້ສາວຕຳໝາກຫຸ່ງ ຕຳໝາກຫຸ່ງ ເປັນຈັ່ງໃດ ແຊບບໍ່? ໃຜຕຳ ໃຜຕຳໝາກຫຸ່ງ? ໃຜຕຳ? ເດ້ໆ ຜູ້ນີ້ ຜູ້ນີ້ ຜູ້ນີ້ຕຳ. ແຊບບໍ່? ແຊບນະ. ນີ້ຄືບໍ່ເຫັນກິນເຂົ້າຕຳໝາກຫຸ່ງ? ອີ່ມມາແຕ່ເຮືອນບໍ່ຕຽງເດ້ ອີ່ມມາແຕ່ເຮືອນອ້າຍຍາວນີ້ ແລ້ວກະຍັງມາກິນຫຼາຍກວ່າໝູ່ເດ້. ໂອ້ ໂອເຄ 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 ໂອເຄ. ກິນຫຼາຍກວ່າໝູ່ໄດ້ບໍ່ນີ້? ສົ້ມຕຳຈານໜຶ່ງເບິດ. ເບິດເລີຍ. ພາຂ້ອຍເລີຍ ເບິດເລີຍ. ໜຶ່ງ ສອງ ສາມ ສີ່ ຫ້າ. ກະນີ້ແຫຼະ ອ້າຍກະບໍ່ຮູ້ຊິເວົ້າຫຍັງ ເຈົ້າຖາມ ເຈົ້າຢາກຮູ້ຫຍັງກະ ອັນນີ້ເຮືອນອ້າຍກະນີ້ແຫຼະ ມີຊ່ຳນີ້ແຫຼະ. ເບິດເດ້ ໝູ່ຜູ້ຖາມເບິດລະ ຜູ້ເບິດເດ້. ຖາມໃໝ່ອີກກະຊິຕອບ. ນີ້ຢາກຖາມໄຖ່ນ້ອງໆ ເພິ່ນກະຖາມ ຖາມໂລດ ບໍ່ເປັນຫຍັງ ບໍ່ມີຫຍັງຜິດ ກະຮູ້ຈັກມັກຄຸ້ນກັນ ເປັນໝູ່ເປັນພວກກັນກະໄດ້ ຊິເປັນຫຍັງກະຖາມກັນ. ໂດຍ ບໍ່ມີຫຍັງຜິດຫຍັງຖືກ ຖາມເຈົ້າຊື່ຫຍັງ ຢູ່ບ້ານໃດ ອາຍຸຈັກປີຫຍັງກະຖາມໄປ ຊິເປັນຫຍັງ. ເປັນພວກກັນກະໄດ້ເນາະ. ເປັນຫຍັງ? ຖາມ ອ້າຍຖາມ. ເອົ້າ. ອ້າຍຖາມນ້ອງນີ້ນະ ຄວາມຮູ້ສຶກມານີ້ເປັນຈັ່ງໃດ? ໃຫ້ອ້າຍຖາມບໍ່? ບໍ່ໄດ້ຖາມກະໄດ້ເດ້ ຖາມກະໄດ້. ໃຫ້ເຂົາປ້າໆຖາມກະໄດ້ ເອົາຖາມໃຫ້ ຖາມເພິ່ນແດ່ ເພິ່ນຢາກເວົ້າ ເພິ່ນຢາກເວົ້າ ເພິ່ນຢາກຕອບ. ໄມ້ໃຜ? ໄມ້ອ້າຍ ໄມ້ອ້າຍ. ຊ່ອງໃຜ? ຊ່ອງໝູ່ນີ້ບໍ່? ຊ່ອງອ້າຍ. ຊ່ອງອ້າຍ. ໂທ້. ຮ້ອນບໍ່? ຮ້ອນຢູ່. ໄດ້ຈັກວິວລະ? ຄືໜ້ານີ້ເບິ່ງຄັກແຫຼະ. ຜູ້ສາວກະຖ້າຈົນແຂງ ເນາະ. ຢູ່ເຮືອນນັ້ນບໍ່ຕຽງນະ. ລາວກະຖ້າຕອບຢູ່ທາງນັ້ນກະໄດ້. ກະຖ້າຢູ່ເດ້. ໂອ້ຍ ໄປຖາມຜູ້ສາວເລື່ອງຫຍັງ? ປິດກ່ອນ ປິດກ່ອນ. ເອົາໝ່ອງຈົບແລ້ວບໍ່? ຄ່າດອງເທົ່າໃດລົດບໍ່? ໂອ້. ຖາມເລີຍບໍ່? ຈັກແລ້ວບໍ່? ອາຍຸເທົ່າໃດ ຈັກແລ້ວບໍ່? ກະຖາມ ກະຖາມໂລດ ບໍ່ມີຫຍັງຜິດດອກ ເພິ່ນບໍ່ໃຫ້ ລາວເວົ້າຫຍອກຊື່ໆ ລາວບໍ່ຮ້າຍດອກ. ເນາະ ປ້າ. ລາວເວົ້າຫຍອກ ລາວເວົ້າຫຍອກຊື່ໆ. ຢ້ານເດ້. ລາວບໍ່ຮ້າຍ ລາວຊິຮ້າຍຫຍັງ? ບໍ່ຮ້າຍໃນກ້ອງ. ຮັບປະກັນ ຮັບປະກັນ ຮັບປະກັນ. ຕິດກ້ອງມານີ້ ຮັບປະກັນ. ໝຸ່ນ ໝຸ່ນເບິດ. ໂອ້ຍ ເພິ່ນກະເວົ້າເພາະມັນຄືຊື່ ປະເພນີເພິ່ນ. ກະຊິຖາມນຳແຕ່ນັ່ງແບບນີ້ແຫຼະ ເບິ່ງຊ້າຍເບິ່ງຂວາ. ຄົນໃດລູກ ຄົນໃດ? ອັນນັ້ນບໍ່? ມັກ ມັກ ມັກຄົນໃດລູກ? ນັ່ງຍັງວ່າຄຸ້ນໆວະ. ຢຽບ ຢຽບ. ໂອ້ ຮ້ອນເດ້. ຄຸ້ນໆຢູ່. ຮ້ອນເດ້. ມັນກະຮ້ອນສົມຄວນຢູ່ດອກ. ເຂີນບໍ່? ເຕັ້ນບໍ່? ບໍ່ ພັດລົມມັນບໍ່ມີເດ້ ມີພັດລົມຢູ່ພຸ້ນເບິດ. ເຂີນເດ້ ຮູ້ສຶກວ່າເຂີນ ໜຶ່ງ ສອງ ສາມ ສີ່ ຫ້າ. ເຂີນຜູ້ສາວ ເຂີນປ້າ. ເຂີນກອກ. ເອົາຈັ່ງຊີ້ ບໍ່ພໍວ່າຫຍັງຫຼາຍ ຮ້ອງເພງໃຫ້ຟັງນີ້. ເພງໃໝ່ ເພງໃໝ່. ນັກຮ້ອງ ທ່ອນໜຶ່ງກະໄດ້. ເຈັບຄໍ ຍິນຢູ່ທີ່ມື້ຄືນ ອັນນັ້ນບໍ່ເຈັບ ຍອມເລີຍ ຍອມໃນຫ້ອງເພງນີ້ ຍອມ ປະ ຈົ່ງກ່ອນ ສາວຟັງແດ່ ຈົ່ງກ່ອນເພງ ຊ້ອມກ່ອນ ຊ້ອມຫຼາຍເທື່ອ ຜູ້ສາວໄປຢູ່ນີ້ບໍ່ອາຍແລ້ວບາດ ຫຍັບມານະ ໃຫ້ອ້າຍຫຍັບໄປຊ່ຳໃດອີກ ຈຸແລ້ວນີ້ກະ ເຈົ້າຫຍັບມາແລ້ວ ເຈົ້າຫຍັບມາອີກເດ້ ເປັນຈັ່ງໃດ ເປັນຈັ່ງໃດ ໂອເຄຢູ່ບໍ່ ມາພີ້ຈັກຄືນແຫຼະ? ໂອເຄ ສອງຄືນລະ 3 ວັນ ສາມມື້ແລງນີ້ເນາະ ສາມຄືນມື້ແລງນີ້ ແມ່ນ ມື້ໃດບັດນີ້? ມື້ອື່ນເລີຍບໍ່? ບ່າຍໂມງ ແຕ່ວ່າຕອນເຊົ້າເຮົາຊິໄປທ່ຽວກ່ອນ ທ່ຽວທ່າທີ່ຫັງ ທ່ຽວໃສກໍໄດ້ ມື້ແລງນອນໃສມື້ແລງ? ໂຮງແຮມຄືເກົ່າ ໝ່ອງເກົ່າບໍ່? ຍັງປະເສື້ອຜ້າໄວ້ຫັ້ນຢູ່ ແມ່ນ ອໍ ໂອເຄ ໂອເຄ ໄປຫຼິ້ນນ້ຳບໍ່? ໄປກໍໄປ ໃກ້ໆນີ້ ຍາກຫຍັງ ຢູ່ເຊໂນນີ້ລະຫວາ? ແມ່ນ ໄດ້ບໍ່ ມື້ອື່ນຈະໄປຟອກໄຕ? ຟອກໄຕກໍອ້າຍຢູ່ເຮືອນ ອ້າຍກໍບໍ່ໄດ້ນອນຄືເກົ່າ ນອນເດິກຄືເກົ່າຫັ້ນນະ ຄວາມໝາຍນະ ໄປຖ່າຍຄລິບໂຊກັນຫັ້ນນະ ເອີ ຄຸຍກັນ ກາງຄືນເພິ່ນເມືອແລ້ວບໍ່? ມື້ແລງນີ້ ເວົ້າເຖິງມື້ແລງນີ້ແມ່ນບໍ່? ເຈົ້າເວົ້າແນວໃດ? ແນວໃດ? ມື້ແລງ ວ່າຂ້ອຍໄປ ໃຫ້ຂ້ອຍໄປ ໃຫ້ຂ້ອຍໄປຫຼິ້ນນຳມື້ແລງນີ້ຊິບໍ່? ແຕ່ມື້ອື່ນນະຂ້ອຍບໍ່ວ່າງເດີ ມື້ອື່ນຂ້ອຍຊິພາແມ່ໄປຫາໝໍ ຮູ້ຢູ່ ແມ່ນ ມື້ແລງນະ ຟັງເບິ່ງ ວ່າຢ້ານລົງເຮືອນບ່າວບຸນນີ້ກໍຢ້ານພໍແຮງແລ້ວ ເພິ່ນຊິໄດ້ຂຶ້ນມານະ 8 9 ໂມງ 10 ໂມງພຸ້ນ ຈະຍາວຢູ່ ນະ ຖ້າເບິ່ງ ອາຍຸຈັກປີ? 30 ສ່ຳກັນເນາະ ສ່ຳກັນ 30 ແລ້ວບໍ່? ເອີ ສ່ຳກັນ ສ່ຳກັນ ຖາມເບິ່ງ ຮັບໄດ້ຢູ່ບໍ່ວ່າ? ຢ່າຖາມ ກໍໄດ້ຍິນຄຳຕອບ ບໍ່ຢາກເມືອບ້ານ ເຈີໄປວຽງແລ້ວ ເອີ ບໍ່ຢາກຖາມຄຳຖາມ ຖາມໄປແລ້ວຢ້ານໄດ້ຍິນຄຳຕອບ ໂອເຄ ເຮົາກໍຖາມຫຼິ້ນກັນ ຖາມຫົວກັນໄປ ຄັນຢາກຖາມກໍ ລອງເບິ່ງ ຖາມຫຍັງກໍໄດ້ ບໍ່ກ້າລອງເລີຍ ຖາມຫຍັງກໍໄດ້ ກ້າຈະເອົາເລີຍບໍ່? ບໍ່ກ້າລອງ ມັນຈັກປີແລ້ວ? ເຈົ້ານອນຢູ່ໃສ? ພັກຢູ່ໃສ? ເອີ ມາ ພໍມາ ມານັ່ງນຳກັນມາ ບໍ່ພັກແລ້ວ ຈັກຢູ່ຕິ ເຫັນບໍ່ໃນໜັງ ເຫັນບໍ່ໃນໜັງ ເຫັນບໍ່? ພໍ່ຈັດການເບິດ ພໍ່ຈັດການເບິດ ຕົວຢ່າງວ່າລູກນີ້ເວົ້າບໍ່ໄດ້ ຍັງໄງລູກເວົ້າ ເວົ້າ ຢ່າສູ້ລູກຊາຍຂ້ອຍບໍ່ໄດ້ນະ ລູກຊາຍເຈົ້ານີ້ ຄົນໃດລູກຄົນໃດ? ໂອ້ ລູກຊາຍຂ້ອຍ ລູກຊາຍຂ້ອຍມຸກເຕັມທີ່ເລີຍ ນ້ອງບີ ມັນບໍ່ໃສ່ ພໍ່ມັນບໍ່ໃສ່ ລອງດູໄດ້ຢູ່ ມຸກເຕັມປ່ຽມ ລູກຊາຍເຈົ້າບໍ່ໄດ້ ດູຊິ ດູ ຍອມ ອ້າຍຊິໄດ້ຊ່ອຍໄປນຳນະ ຄັນບໍ່ເອົາເມຍແຕ່ດົນ ຕາຈິ້ມດິ້ມ ຢອກ ຢອກ ວ່າຢອກ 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 ເພາະວ່າເຮົາບໍ່ກ້ານະ ຄັນບໍ່ບາງທີເຮົາເອົາເມຍແຕ່ດົນເດ້ ບໍ່ ກັບນ້ອງເດີມຕະກີ້ຄືແຕກໂຄບແທ້ ມຸກຄືມາເຕັມທີ່ ກັບນ້ອງເດີມນີ້ເດ້ ນ້ອງເດີມ ເປັນຍ້ອນນ້ອງເດີມນະ ເຮົາຈຶ່ງບໍ່ກ້າ ອັນນັ້ນນ້ອງເດີມເພິ່ນໄປມີຜູ້ບ່າວປະບໍ່ ຫຼືຈັ່ງໃດ? ລາວມີແຕ່ດົນແລ້ວ ແຕ່ວ່າເຮົາກໍຫຼິ້ນໃນນາມນ້ອງນຸ່ງຫັ້ນແຫຼະ ເພິ່ນກໍຮູ້ ເພິ່ນມີ ເພິ່ນເອົາຜົວແລ້ວບໍ່ດຽວນີ້? ຍັງ ແຕ່ວ່າເພິ່ນມີຢູ່ ມີຄົນຄຸຍນະ ຖາມມັນຢູ່ ໃຫ້ຜູ້ນີ້ຖາມເດີ ນ້ອງໆ ຜູ້ນີ້ມາຢາມຕິ ຜູ້ນີ້ມາຢາມບໍ່? ໃຫ້ຜູ້ຍິງຖາມດູ ບໍ່ກ້າ ມັນນີ້ແຫຼະພີ່ນ້ອງເອີຍ ເນາະ ຜູ້ຊາຍກໍບໍ່ຄືເຮົາຖາມ ຜູ້ຍິງລອງດູ ຜູ້ຍິງຊິກ້າ ເອີ ກໍບໍ່ແມ່ນຊິວ່າຖາມຜູ້ສາວ ກໍຢາກຖາມ ນ້ອງນຸ່ງກໍຖາມ ຖາມສາລະທຸກສຸກກັນປົກກະຕິ ກໍຖາມຊິເປັນຫຍັງ ຂະໜາດອ້າຍຕຽງບອກໄປຖາມນ້ອງເດີມ ມັນບໍ່ຈັກຊິຖາມ ມັນຈະໄປນັ່ງແບບນີ້ ບໍ່ຮູ້ວ່າຊິຖາມແນວໃດ ສ່ວນຫຼາຍເຮົາເກັບໄວ້ນະ ອາກາດດີບໍ່ແຖວພີ້? ຄັນມາຢູ່ພີ້ ມາຢູ່ໄດ້ບໍ່? ນີ້ບໍ່? ເວົ້າບໍ່ໄດ້ ບໍ່ໄດ້ ເວົ້າບໍ່ໄດ້ ເວົ້າບໍ່ໄດ້ ອໍ ແມ່ນ ມີຄູ່ຄອງຢູ່ພີ້ກໍຊິໄດ້ມາໄດ້ຕິ? ແມ່ນ ຂະໜາດຢູ່ກະລຶມ ກໍຖ້າມີຄົນຮັກຢູ່ກະລຶມ ເຮົາຈຳເປັນຕ້ອງໄປຢູ່ນະ ປະມານນັ້ນນະ ເຮົາຢູ່ໄດ້ເບິດນະ ຕົກຫຼຸມຮັກໃນເຊໂນນີ້ກໍຊິໄດ້ມາໄດ້ເນາະ ແມ່ນ ເອີ ຊັ້ນນະ ທ່ຽວຫາບໍ່ເຈັບເລີຍ ຕ້ອງໃຫ້ນິວເຂົ້າມາແຫຼະຊະ ນິວເຂົ້າມາ ນິວມາ ວ່ານະ ກໍບໍ່ໄດ້ອີກ. ໃສ່ກໍບໍ່ໄດ້ອີກ. ຊິເວົ້າແນວໃດກັນບັດນີ້ ຊິຖາມຫຍັງເຈົ້າກໍບໍ່ກ້າຖາມ. ແມ່ນ. ຊິເຮັດແນວໃດບັດນີ້ ຊິໃຫ້ອ້າຍເວົ້າແນວໃດ ເຮັດແນວໃດບັດນີ້ ເວົ້າແນວໃດ ໄປແນວໃດບັດນີ້. ຈັ່ງວ່າແຫຼະ. ທາງນັ້ນຈົນຢຸດຄລິບເລີຍ ຍອມເລີຍ. ມື້ຄືນນີ້ອ້າຍ ສາວຕຳບັກຫຸ່ງເດີ ສາວຕຳບັກຫຸ່ງເດີ ຢູ່ ຢາກກິນຕຳ. ຢາກກິນຕຳ. ແຕ່ໄດ້ກິນແລ້ວເປັນຈັ່ງໃດ ກິນເປັນຈັ່ງໃດ ແຊບບໍ່? ແຊບ. ໃຫ້ນ້ອງມາຖາມ ແຊບບໍ່ນະ? ໂຕເປັນຜູ້ຊາຍໂຕກໍຖາມເຂົາເຈົ້າກ່ອນແດ່ ຈັກຄຳເນາະ ໂຕໃຊ່ສາວຈູ່ໂຈມຢ່າງດຽວເນາະ. ຖາມຊື່ວ່າເຈົ້າຊິບໍ່ກ້າຖາມ ຖາມຊື່ຊື່ໆນີ້ນະ. ຊື່ກໍຮູ້ເບິດເລີຍ. ບໍ່ ຖາມອີກ ເຮັດຄືບໍ່ຮູ້ນີ້ກໍໄດ້. ໂອ້ ພໍ່ແມ່ເຈົ້າຢູ່ໃສນີ້ ພໍ່ແມ່ເພິ່ນ ລ່າສຸດນີ້ລາວໄຫ້ເດ້ນີ້ ນ້ອງນຸ່ນ ອຶກກະທຶກຢູ່ ອ້າຍຍັງບໍ່ໄດ້ຖາມຂ່າວຢູ່. ແມ່ກໍໜີໄປແລ້ວກຸງເທບພຸ້ນ ພໍ່ກໍໄປທາງພໍ່ ຢູ່ນຳແມ່ເຖົ້າ ແມ່ເຖົ້າກໍປ່ວຍຄູ່ມື້ນີ້ກະ ເອົາອີ່ຫຼີ ນີ້ເລື່ອງຈິງອີ່ຫຼີ ເວົ້າອີ່ຫຼີ. ທາງນັ້ນເມື່ອຍແທນລະ. ເຈົ້າກໍໃຫ້ລູກຊາຍຂ້ອຍມາ ຈັ່ງໜ້ອຍເວົ້າຍາກເດ້. ນີ້ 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 ນີ້. ເອົາໃຫ້ພີ່ມາຖາມຊື່ໆ. ຖາມສົມມຸດຊື່ ບໍ່ໄດ້ເນາະ. ເຕັມທີ່ນັ້ນນະ. ເຕັມທີ່ບໍ່? ໄດ້ເບິດເລີຍ. ມາ ບໍ່ນິວມາ. ບໍ່ນິວມາ ມານັ່ງຊື່. ໄດ້ຈັ່ງໃດເນາະ. ມານັ່ງກ່ອນນະ ນະ ບໍ່ ມານັ່ງເປັນໝູ່ນະ. ກໍນັ່ງຢູ່ນີ້. ນ້ອງລວຍ ນ້ອງນຸ່ນ ລາວແຂງເບິດແຫຼະ. ທາງນ້ອງນຸ່ນນີ້ເພິ່ນເປັນແນວໃດນຳເຈົ້າ? ເປັນລູກເອື້ອຍລູກນ້ອງກັນກັບທາງເມຍອ້າຍ. ພໍ່ ເປັນຫຼານ ຫຼານຂອງເມຍ. ບໍ່ແມ່ນຫຼານນ້ອງ ນ້ອງແທ້ໆ ນ້ອງສາວ ບໍ່ ລູກພີ່ລູກນ້ອງກັນ ຄືລູກອ້າຍກັບລູກບ່າວຕຽງນີ້ນະ. ໂດຍ ໂດຍ ໂດຍ. ແນວນັ້ນເລີຍ ເປັນແບບນັ້ນເລີຍ ຄືນ້ອງບິວກັບນ້ອງຢູລິນີ້ນະ. ໂດຍ. ແບບດຽວ ແບບນັ້ນເລີຍ. ສົມມຸດວ່າບ່າວເຈັບນີ້ ເວົ້າເລື່ອງອະນາຄົດເນາະ ເພິ່ນໄດ້ອັນນັ້ນກັນ ຊິເອີ້ນເຈົ້າແນວໃດ? ລຸງ. ລຸງ ລຸງລີ. ລຸງ. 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 ຮະ? ປ້າ ເອີ້ນປ້າເບິດເລີຍນີ້. ເອີ້ນປ້າເບິດເລີຍນີ້ ສາມຄົນນີ້. ເປັນໃດນ້ອງນຸ່ນ? ອັນ ປ້າ ປ້າ ສົມມຸດວ່າ ປວດແຂ້ງໄດ້ເດ້ນີ້. ນີ້ຜ່ານຢູ່ບໍ່? ອ້າວ ບາດ ແລ້ວແຕ່ໄດ້ ບໍ່ກ່ຽວໄດ້ຕົວນັ້ນ. ບໍ່ກ່ຽວນຳນີ້. ຢ່າໄປ ໂກນອນວະ. ບໍ່ໂກ ບໍ່ໂກ. ຜູ້ບ່າວຜູ້ນັ້ນກໍຫຼັບ ຜູ້ບ່າວຜູ້ໜຶ່ງກໍ ຫຼັບ. ອຶກກະທຶກຢູ່. ພາກັນນອນເມື່ອຍ ກິນເຂົ້າອີ່ມ. ໂອ້ ໄປນອນ. ໂອ້ ສຶກສາ ນ້ອງເຂົາດຽວ. ບໍ່ເວົ້າເລື່ອງອື່ນນະ. ຈັກ ແລ້ວໃຫ້ອ້າຍມາອັນນີ້ນຳ. ເປັນຫຍັງມາເບິ່ງຕິ. ແລ້ວຫຼານວ່າ ມື້ແລງກໍຊິຮ້ອງເພງ ຖາມຟັງເພງຕິ. ແຟນຄລັບເດ້. ຕິດຕາມເດ້ FC. FC ນ້ອຍເດ້ນີ້. ຮ້ອງເພງບໍ່ກ້າເດ້ ຄືອ້າຍຮູ້ຫັ້ນນະ. ສຽງສະໝາຍ ເອົາເລີຍ ເຮັດເພງນະ ບໍ່ໄດ້ໄດ້ເງິນ 50 ລ້ານ. ບໍ່ ມັນຈະມາບອກມັນນອກເລື່ອງນະເຮີ້ຍ ເວົ້າໄປເລື້ອຍໆ ໝໍນີ້ ຊິເວົ້າຫຼືບໍ່ເວົ້າ ເວົ້າໄປເຮັດບໍ່ບຸນເດ້. ຍາວແລ້ວ. ວ່າແມ່. ບໍ່ຈັກຊິເລີ່ມ ບໍ່ຈັກຊິເວົ້າຫຍັງ ບໍ່ຮູ້. ວ່າແມ່ ຄຳຊິວ່າ. ພໍ່ເຈົ້າຊິເຮັດແລ້ວ ພໍ່ເຈົ້າຊິລົງມືແລ້ວ. ມາ ມາ ພໍ່ມານັ່ງທາງນີ້ ກຳລັງໃຈເດ້ ມາ. ນັ່ງນີ້ກໍໄດ້ ເບິ່ງມຸມເຈົ້າ. ມາ ກຳລັງໃຈນະ. ໂດຍຈິດເດ້ ຖາມທີ່ນີ້ກໍບໍ່ໄດ້ ຖາມມານ້ອງເພິ່ນ ເນາະ ລອງຖາມເບິ່ງ ຂີ່ລົດຈັກມາເບິ່ງ ພະລານລົ້ມຂີ້ຕົມບໍ່ນະ. ເອີ. ອັນນີ້ແນມໜ້າກໍບໍ່ກ້າແນມບາດ. ເລີ່ມມາແຕ່ນີ້ ເລີ່ມມີໃຈນະເບິ່ງ ຄັກແລ້ວ. ມາແຕ່ລູກຫຼານລາວກໍໄດ້ໂຕນີ້ ອີຫຼ້າຂອງຮຽນ ປ.ຫຍັງລູກ? ເອີ ໃຜຕົ້ນກໍປີນີ້ຊິຈົບ ມ.7 ແລ້ວ ປີນີ້ກໍໄດ້. ເອົາ ນ້ອງຍັງຮຽນຢູ່ບໍ່? ແມ່ນ ຍັງຮຽນຢູ່. ເອີ. ແຕ່ຜູ້ນັ້ນບໍ່ໄດ້ຮຽນເນາະ. ຜູ້ນັ້ນບໍ່ໄດ້ຮຽນເນາະ. ແລ້ວຜູ້ນີ້ ຂ້ອຍຖາມກໍໄດ້ໄປ ຜູ້ນີ້ເປັນຫຍັງກັນກັບພວກເຈົ້າ? ຖາມໂລດ ຖາມໂລດ. ນັ້ນເປັນຫຼານບ່າວຈັນອັນນີ້ນະ. ຈັນໃສ? ຈັນ ຈັນໂຈ້ນະ. ເອີ ຜິດຕັບກັນອີກ ແລ້ວກໍຈັນໂຈ້ອີກ ເວດອີກ. ເອີ. ອັນນີ້ຫຼານສາວ. ໝູ່ບໍ່? ອໍ. ເປັນໝູ່ກັນ ເປັນໝູ່ກັນ. ມັນແມ່ນຫຼານເຈົ້າ. ມັນກໍຈັກຊິຫຼາຍແລ້ວ ມັນໄກກັນ ກໍແບບເປັນນ້ອງລົງໄປ. ເວົ້າງ່າຍໆ ເພິ່ນເປັນໝູ່ນ້ອງນຸ່ນນະ ມານຳກັນ ເປັນໝູ່ກັນ. ໂອ້. ແມ່ນ ເພິ່ນກໍມາຫຼິ້ນນຳປະຈຳ. ຍາດເປັນຫຼານຂອງບ່າວຈັນ. ເມື່ອຍບໍ່? ປ່ຽນທ່າກໍໄດ້. ຮູ້ສຶກວ່າ ບໍ່ ປ່ຽນທ່ານັ່ງນະ ມັນເມື່ອຍເດ້ແບບນີ້. ເອີ ກະບາບເດ້ ກະບາບຜູ້ຍິງເດ້ໄປ ປ່ຽນທ່າເປັນແຂງເບິດ. ເອີ ເນາະ. ເອີ ເອີ ບໍ່ ແລ້ວກໍປ້ານີ້ ແລກໆເຫັນປ້າ ປ້າບໍ່ ເອີຍ ຢ່າໃກ້ຫຼາຍ ມັນເຊີເລີຍນະ. ກົດດັນ. ເອີ ມັນກົດດັນ ມັນຊັອກແນ່ບາດນີ້. ເອີ ແມ່ນໂລດ ປ້າ ອ້າວ ບໍ່ໄດ້ ບໍ່ໄດ້ຕິ. ເອີ ເບຣກໄວ້ນະ. ປ້າອອກໂຕເລີຍຕິ. ຢູ່ເລີຍ ບາດນີ້ຈັກຊິຖາມບໍ່ ຊິເວົ້າແລ້ວກໍຢ້ານຜິດນະ ບາດນີ້ນະ. ບໍ່ໄດ້ ບໍ່ໄດ້. ເອີ ກໍເລີຍ ອັນນີ້ລາວເວົ້າຫຍອກຊື່ໆ. ອໍ ເວົ້າຫຍອກບໍ່? ເອີ ທຳມະຊາດລາວ. ລາວເວົ້າຫຍອກຊື່ໆ. ຖາມລຳລວຍເບິ່ງເດີຊະ. ເພິ່ນເປັນຜູ້ຍິງ ເພິ່ນກໍແນວນັ້ນແຫຼະ. ແຕ່ກໍບໍ່ກ້າຖາມນະ. ເອີ ບໍ່ກ້າ ຖາມຜົວກໍບໍ່ກ້າແລ້ວນີ້ນະ ເຂີນນີ້. ເພິ່ນບໍ່ໂກບໍ່ ມາເປັນໝູ່ນີ້? ສຸດແລ້ວແຕ່ເຈົ້າເລີຍ. ບໍ່ໂກ ບໍ່ນິວ. ຫາຍນະ. ແຮງແລ້ວອັນນັ້ນນະ ແຮງແລ້ວ ແຮງແລ້ວ. ໄດ້ ໄດ້. ຫຼັບແລ້ວ. ປ້າຈົນຈົບຄລິບ. ຈົບຄລິບແລ້ວ. ຈົບແລ້ວ. ຈົບແລ້ວ ນັ່ງຖ້າຟັງຢູ່ແລ້ວ. ຍາວເລີຍເຫລອ? ຍາວເລີຍ. ລາວຊິໄປແລ້ວ. ໄປໃສ? ລາວຊິໄປແລ້ວ ເຈົ້າບໍ່ເວົ້າຫຍັງຈັກເທື່ອ. ເດີ ສະບາຍ ສະບາຍດີເດີ ພີ່ນ້ອງເດີ. ເສຍໃຈບໍ່? ເສຍໃຈ. ໄປ ໄປລົງເໜືອແລ້ວ. ຍັງຕິບໍ່? ເຂົາເຈົ້າຍັງນອນຢູ່. ເພິ່ນຍັງຢາກຄຸຍຢູ່ ເພິ່ນຍັງທຳໃຈຢູ່ ຍັງທຳໃຈຢູ່. ຄິດກ່ອນ. ອອກໄປແລ້ວຄົນໜຶ່ງ ອອກໄປແລ້ວຄົນໜຶ່ງ. ອອກ. ຜູ້ນີ້ລາວໃຈດີ ຜູ້ນີ້ນະ ບໍ່ມີພິດມີໄພກັບໃຜນີ້. ໂອ້ ອອກບໍ່ໄດ້ເດ້. ເວົ້າໂລດ ເວົ້າຫຍັງກໍເວົ້າໂລດ. ອອກບໍ່ໄດ້ ແຕ່ວ່າທອດໄປອີກແລ້ວ. ລາຍລຶກບໍ່? ເສືອຊ່ອນເລັບ. ເສືອຊ່ອນເລັບບໍ່? ໂອ້ຍ ຂ້ອຍຮູ້ຈັກລາວມາແຕ່ດົນ ລາວໃຈດີ. ຢູ່ມານີ້ເທົ່າໃດປີລະ? ດີຢູ່ ດີເຈົ້າ. ໃຫ້ດະເນາະ ກຳລັງຊິໄປໄດ້ສວຍ ເອີ ຈອດໄວ້ເລີຍ. ຜູ້ຊາຍຈົນປວດແຂ້ງແຕ່ບາດນີ້ ໄປເລີຍໄດ໋. ປ່ຽນທ່າ. ປ່ຽນທ່າ ປ່ຽນ ຈັກຊິຖາມຫຍັງເນາະ. ຖາມເຈົ້າກໍຮ້ອງເພງຕິ. ຈັກໂຕແລ້ວ. ບໍ່ນີ້ຖາມກໍຮ້ອງເພງໃຫ້ຟັງ. ບອກຜູ້ສາວ. ຂ້ອຍກໍຍັງບອກຢູ່. ໃຫ້ຜູ້ສາວນະບອກໃຫ້ບ່າວເຈມຮ້ອງເພງໃຫ້ຟັງແດ່. ອີກແນວໃຫຍ່ດິ. ຕັດເດ້ກັບເພງ ເອົາໄວ້ກ່ອນ. ເພງບໍ່ໄດ້ອີກແລ້ວ ເອົາໄວ້ເພາະ ເອີຍ ຊິກຸ້ມຄວາມລັບໄປ ຜູ້ຊາຍຈະອາຍ. ເຂົ້າໄປບໍ່ຍາວ. ຈູບກັນ ບໍ່ໄດ້ເຄິ່ງໜຶ່ງພໍເລີຍ. ມາ ມາ ມາພ້ອມ. ເຊື່ອຢູ່. ຫຍອກຊື່ເດີ. ເມຍນັ່ງເບິ່ງຄລິບຢູ່ເຮືອນ ໂຫ ມັນໄປທາງອື່ນເປັນແນວນີ້ບໍ່? ບໍ່ ລູກຫຼານເດ້. ຈັ່ງໃດລະ ວ່າຫຼິ້ນສະຫວັນເດ້ ເປັນຈັ່ງໃດ ແຊບສາວ ສະຫວັນງາມບໍ່? ໂອເຄຢູ່. ໂອເຄ ເນາະ ງາມບໍ່? ງາມ ງາມ ແຕ່ບໍ່ເວົ້ານີ້ກະ 24 ນາທີແຫຼະ. 24. ມັນກະຢາ ມັນກະຢາ ແນວນີ້ແຫຼະ ແນວນີ້ກະໄດ້ເນາະ. ໄດ້ບໍ່? ປານໃດເລີຍ. ບໍ່ຈັກຊິເວົ້າ ຈັກຊິຖາມ. ເປັນຈັ່ງໃດ ຕ່າງກັນບໍ່ ຜູ້ສາວແຖວສະຫວັນກັບເຂດບ້ານ? ກໍຄ້າຍໆກັນຢູ່ ຄ້າຍໆກັນ ທັດສະນະຄະຕິເດ້ ການຍ່າງໄປຍ່າງມາກໍຄ້າຍໆກັນ ແຕ່ທາງເຮົາມັນຊິນອກກວ່າອີກ. ຄືກັນ ເທົ່າກັນແຫຼະ. ທາງເຮົາແບບໜ້າຕາແບບບ້ານນອກໜ້ອຍໜຶ່ງ ທາງນີ້ແບບໃນເມືອງໜ້ອຍໜຶ່ງຫັ້ນນະ. ໂອ້ ແຕ່ເຫັນປານບໍ່ເຫັນທາງເຂົ້າບ້ານ ຍັງວ່າໃນເມືອງຢູ່. ໜ້າຕາ. ອໍ ເວົ້າໜ້າຕາບໍ່? ເອີ ໂອເຄ ເວົ້າໜ້າຕາ. ເອີ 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 ເລີ່ມມາແລ້ວ ເລີ່ມມາແລ້ວ. ເອົາ ຢ່າເພິ່ງທ່ວງແມ່ ເລີ່ມຢອດມາແລ້ວ. ຖາມ ຖາມ ເອົາຖາມ. ເອົາຖາມຫຍັງ? ພໍ່ຖາມຫຍັງລູກ? ເອົາ ຢາກຮູ້ອີ່ຫຍັງ? ເອົາໂລດພໍ່. ພໍ່ຖາມ ຊິຕອບໃຫ້. ຈັກຊິບອກ ນັ້ນ ພໍ່ຮູ້ຢູ່ເນາະ ກໍພໍ່ຖາມເດ້ ຄົນໃດລູກ ຄົນໃດ? ຄົນນີ້ແຫຼະພໍ່. ກໍຕອບໃຫ້ຂ້ອຍແດ່ແມ່. ເຫື່ອແຕກ ຄັນຂ່າວແຕກ ເຫື່ອແຕກ ຄັນຂ່າວເຫື່ອອອກເຕັມ ກົດດັນເດ້. ຢ່າບໍ່ ສະຄຣິບນີ້ບໍ່ລົງກໍຢ່າເນາະ ບໍ່ລົງບໍ່? ໄດ້ບໍ່? ລົງ ລົງບໍ່? ເອົາລົງ. ລົງບໍ່? ລົງ. ຢ້ານວ່າ ເກັບ 5 ເກັບ 10 ເດ້ ເປັນໜີ້ຢູ່. ຊິຈົບຄລິບແລ້ວໄດ໋ເຮີ້ຍ ໄປເລີຍບໍ່? ຈົບຄລິບບໍ່? ໄປແລ້ວຂ້ອຍ ມັນ ເພິ່ນຊິຈົບຄລິບແລ້ວໃດ໋ ມັນຊິເຂົ້າເລກ 4 ເລີຍ. ເອີ ຕອນກຳລັງຕື່ນມານີ້ເລີຍຕິ. ເອີ ຫຼືແນວໃດ? ບໍ່ຖາມເທື່ອ ເທື່ອ. ບໍ່ຮູ້ວ່າຊິຖາມຫຍັງນະ. ຕົວຢ່າງວ່າມີແນວເຮັດ ເຮັດຊ່ອຍນີ້ນັ້ນກໍພໍໄດ້ຢູ່. ໂອ້ ໄດ້ມີຢູ່ ໄດ້ມີຢູ່ບໍ່? ມີໃຜ? ແນວເຮັດ ຜູ້ສາວທອດໄຂ່ເຂົາກິນແດ່ ເອີ ໄອ້ຜູ້ຢູ່ຂ້າງຜູ້ລົງມາໄດ້ນະ. ປັອກກໍໄດ້ ປັອກກໍໄດ້ ຢຸດຄລິບກ່ອນກໍໄດ້. ຫາກະດີກັນ ຫາກະດີກັນ ຫາກະດີ. ປິດແລ້ວໄປເລີຍໄດ໋. ບໍ່ແລ້ວ ຄ່ຳແລ້ວ. ຢຸດຄລິບກ່ອນ. ຄລິບແລ້ວໄປແລ້ວບັດນີ້. ເອີ ໄປແລ້ວ ມັນຄ່ຳແລ້ວ. ໄປບໍ່? 7 ໂມງແລ້ວ. ສຸດທ້າຍເລີຍ ຄອກໄກ່ແລ້ວຈ້ະ. ເອີ ເຈົ້າວ່າໄກ່ບໍ່ ມັນເປັນໄກ່ແດດດຽວແລ້ວຈ້ະ. ໄປຊະ ໄປ. ໂອເຄເນາະ ຈົບເນາະ. ໂອເຄ ແຄ່ນີ້ເລີຍ ແຄ່ນີ້ເນາະ. ແຄ່ນີ້ອີ່ຫຼີ. ເອົ້າ ກໍບໍ່ມີແນວເຮັດ ບໍ່ຮູ້ຊິຖາມຫຍັງ ແບບນັ່ງຖາມ ສະໄຕເພິ່ນ ສະໄຕເພິ່ນ ພີ່ນ້ອງເອີຍ. ໄປນຳກັນແຕ່ກີ້ກະຢູ່ໃສວະ ເຮົາມາຈອດຢູ່ສາລະວັນ ເດີ ສາລະວັນ ໄປເຫັນນ້ອງຄົນໜຶ່ງແລ້ວກະຍິ້ມຢູ່ຫັ້ນແຫຼະ ຍິ້ມເປີຍເປີຍ ຊວນເມືອບໍ່ເມືອໃດ ບອກກະຍິ້ມຢູ່ຫັ້ນແຫຼະ. ສາລະວັນ. ເອີ ສາລະວັນ ຂາກັບກໍແມ່ນແລ້ວ ໄປນຳກັນແລ້ວຫວາ. ສາລະວັນ ເຮົາກັບຈາກບ້ານໄຟໄໝ້ນີ້ເດ້. ເອີ ສາລະວັນ. ແຕ່ວ່າເຮົາໄປຮອບສອງອີກ ເຮົາໄປອີກ ໄປ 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 ມີຮອບສອງ. ບົນ ແມ່ນບໍ່? ແມ່ນແຫຼະ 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 ໜອງບົນ ໜອງບົນ. ໄປແລ້ວ ບໍ່ຖາມຄົນອື່ນກໍບໍ່ຢາກຖາມອ້າຍແດ່ບໍ່? ບໍ່ມີແນວຖາມເລີຍ. ສະໝອງແບບ ມັນຕື້ເດ້ ມັນຕື້. ເປັນຈັ່ງໃດຄືວ່າມື້ນີ້ໄດ້ຂ່າວດີບໍ່? ລູກຊາຍຈະຕື່ນແລ້ວ ຊາຍໂທນຈະຕື່ນແລ້ວ. ໃຊ່ບີບໍ່? ບີ ມາ ມາສອນວິຊາໃຫ້ແດ່ນະ ມັນຄືບໍ່ລື່ນບໍ່ໄຫຼແທ້. ລູກຊາຍໂທນຈະຕື່ນແລ້ວ. ມົກ ມາ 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 ມົກລູກຊາຍຂ້ອຍເຕັມທີ່. ມາລອງ ເອີ ມາ ມາ. ຍັງໄງ ເອົາເປັນບໍ່? ລົມຊາວບໍ່ເປັນ. ອັນນີ້ຂໍອະນຸຍາດເດີພີ່ນ້ອງເດີ ບໍ່ແມ່ນນ້ອງວີເດີ. ເອີ ສົມມຸດວ່າເຈົ້າຊິຈີບນ້ອງນີ້ ນ້ອງນຸ່ນນີ້ ຈີບໃຫ້ອ້າຍເບິ່ງນີ້. ອັນນີ້ເປັນຕົວຢ່າງ ຢ່ອຍເຮັດຫຍອກຊີ້ເດີພີ່ນ້ອງເດີ. ເອົາເບິ່ງລູກຊາຍຂ້ອຍ ເບິ່ງລູກຊາຍຂ້ອຍ ເບິ່ງລູກຊາຍຂ້ອຍ. ໂອເຄ ເອີ ເອົາລອງລູກຊາຍເຈົ້າດູ. ເອົາໄມ້ໃສ່ນຸ່ນ ເອົາລະ. ໂອເຄ ເອົາ. ເອີ ຍັງເປັນນະ ລອງກ້າວແນມໜາ ຈະເວົ້າໂລດ ບໍ່ຄືເວີຍ ຊົງຜົມນອນຢູ່ເລີຍ ຫາກັນຕື່ນນອນ ຕື່ນແຕ່ເຊົ້າແລ້ວບໍ່ສະບາຍເດ້ ສຽງກະ ຮູ້ສຶກແບບຄືອັນ ຖືກຄະດີຫຍັງສັກຢ່າງແລ້ວ ແມ່ນ ລາວວ່າຫຍັງເກາະ ລາວວ່າຫຍັງເກາະ ອັນຫຍັງເກາະລະ ຫຼ້າໄດ້ເພິ່ນນະ ຫຼ້າໄດ້ ເຈົ້າຈັກປີແຫຼະ? 18 18 ເອີຍເນາະ ເສຍໄດ້ ຖາມກັບແມ່ ມີແຟນແລ້ວ ຖາມເມຍນຳແຫຼະ ເອົາ ກະໄດ້ຍິນ ຖາມໝໍເນາະ ດັງ ຕໍ່ເລີຍ ປີນີ້ມັນອັນນີ້ພີ່ນ້ອງ ມັນຮ້ອນ ເປີດແລ້ວບໍ່? ສະບາຍດີເດີ ໃຫ້ກະຕື່ນເນາະ ບໍ່ສະບາຍເນາະ ມາ ສາວນຸ່ນ ຍັບເຂົ້າມາອີກໄດ້ບໍ່? ໃຫ້ຜູ້ນັ້ນຍັບເຂົ້າມາເບິ່ງກ້ອງ ໄດ້ຢູ່ດອກ ບໍ່ໄດ້ ເຈົ້າຍັບ ເຈົ້າຍັບ ເຈົ້າຍັບມາ ໂອເຄ ຫຼານມາ ຫຼານສາວເຈົ້າເບິດສອງເລີຍບໍ່? ອັນນີ້ນະ ນ້ອງຊາຍ ບໍ່ແມ່ນ ນ້ອງສາວ ນ້ອງສາວ ຄົນນັ້ນນະໝູ່ເພິ່ນ ນ້ອງສາວແທ້ໆເລີຍບໍ່? ນ້ອງຂອງເມຍ ນ້ອງສາວ ລູກພີ່ລູກນ້ອງກັນ ນ້ອງສາວ ມີນ້ອງເຂີຍແລ້ວບໍ່? ຍັງ ຢາກໄດ້ບໍ່ເລີຍ? ກໍຢາກໄດ້ຢູ່ ຢາກໄດ້ຢູ່ ເປັນຈັ່ງໃດຊະ? ກໍຖາມກ່ອນ ເລື່ອງອ້າຍມັນບໍ່ຍາກດອກ ເລື່ອງທາງນີ້ ຕ້ອງເຂົ້ານີ້ກ່ອນແຫຼະເນາະ ແມ່ນ ເຂົ້າຫາ ບໍ່ຖືກໃຈພຸ້ນກໍບໍ່ໄດ້ຄືເກົ່າ ເຮັດຈັ່ງໃດຊິຖືກໃຈເພິ່ນ ເຮັດແນວໃດ ເຮັດແນວໃດຊິຖືກໃຈເຈົ້າ? ລູກຫາຈະຕື່ນນອນ ນີ້ເຮັດເດ້ມື້ນີ້ ເອົາເລີ່ມຕົ້ນກ່ອນກໍໄດ້ ຖາມຄອບຄົວລາວ ຖາມຄອບຄົວ ລາວຢູ່ແບບໃດ ຢູ່ກິນແນວໃດ ຢູ່ເຮືອນຈັກຄົນ ມີພີ່ນ້ອງຫຍັງຈັກຄົນຫັ້ນນະ ເອົາພື້ນຖານກ່ອນ ພື້ນຖານກ່ອນກໍໄດ້ ໂອເຄ ສະບາຍດີລະ ໂດຍ ສະບາຍດີ ເຈົ້າຊື່ນຸ່ນບໍ? ກໍເຄີຍເຫັນໃນຄລິບພໍ່ອີລີຜ່ານໆຢູ່ ນ້ອງນຸ່ນເນາະ ໂດຍ ຫຼາຍໆຄົນກໍອາດຈະຮູ້ນ້ອງເພິ່ນແລ້ວນະພີ່ນ້ອງ ນ້ອງນຸ່ນ ເຈົ້າເປັນພີ່ນ້ອງແບບໃດກັບໄມລີລະ? ເປັນຍາດທາງເມຍລາວ ເປັນພີ່ນ້ອງທາງເມຍ ໂດຍ ເຈົ້າເປັນນ້ອງສາວຂອງເມຍລາວບໍ? ນ້ອງແທ້ໆນີ້ບໍ? ໂດຍ ມີເອື້ອຍນ້ອງຈັກຄົນຫັ້ນລະ? ມີອ້າຍຄົນໜຶ່ງ ມີອ້າຍຄົນໜຶ່ງ ອ້າຍເຈົ້າເຮັດຫຍັງ? ທຳງານຢູ່ໄທ ທຳງານຢູ່ໄທ ມີ ອັນເມຍອ້າຍລີນີ້ເປັນເອື້ອຍກົກຊິວ່າ ແມ່ນບໍ່? ບໍ່ ບໍ່ເຂົ້າໃຈວ່າແບບໃດວະ? ເປັນລູກພີ່ລູກນ້ອງກັນ ໂອເຄ ລູກພີ່ລູກນ້ອງຂອງເມຍອ້າຍລີເນາະ ແມ່ນ ເຈົ້າຍັງຮຽນຢູ່ບໍ່? ໂດຍ ຍັງຮຽນຢູ່ ຮຽນຫ້ອງໃດແລ້ວລະ? ມ.7 ລະ ມ.7 ແລ້ວ ແມ່ນ ມ.7 ປີນີ້ແມ່ນບໍ່? ແມ່ນ ອີກປີໜຶ່ງກໍຈົບແລ້ວ ນ້ອງເພິ່ນຮຽນ ມ.7 ແລ້ວ ຄວາມຝັນເດ້ລະ ຄວາມຝັນບາດຫຼັງຈາກເຈົ້າຮຽນຈົບແລ້ວ ຢາກເປັນຫຍັງ? ບໍ່ມີຄວາມຝັນ ເອົ້າ ຄົນເຮົາມັນຕ້ອງມີຄວາມຝັນໄດ໋ລະ ຕ້ອງມີເປົ້າໝາຍ ຄວາມຝັນເຈົ້າເດ້? ໂອ້ຍເນາະ ເອົາເລີຍ ເອົາ ບ່າວວີທຳໄມຫຼາຍໃຈຈັງ ບໍ່ ໃຫ້ຍັງວ່າສົມມຸດເດ້ ຍັງວ່າ ເຮົາເຮັດນະເຕັມລະບົບເລີຍນະ ມັນຕ້ອງເຊຟ ໂອເຄ ເຂົ້າໃຈ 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 ເຮົາດຣາມາບໍ່ໄດ້ ເຂົ້າໃຈ ຕ້ອງມີຄວາມຝັນໄດ໋ລະ ເອົາຄວາມຝັນຂອງເຈົ້າເດ້ຊາຍ ຄວາມຝັນ ຕອນນີ້ບໍ່? ຕອນນີ້ແຫຼະ ຢາກຫາເມຍ ຢາກຫາເມຍ ເຈົ້າປາກຈັກຄຳນີ້ນະ ຈະບໍ່ເວົ້າຈັກຄຳນີ້ນະ ແຄ່ຄວາມຝັນ ຢາກຫາເມຍວ່າຊັ້ນ ໂອ້ຍ ໂອ້ຍ ອັນນີ້ຄືຄວາມຝັນຂອງອ້າຍເພິ່ນ ຢາກຫາເມຍ ໄດ້ຢູ່ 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 ຕັດບໍ່? ໃຫ້ມັນຕັດຕິ ແລ້ວໃຫ້ມາກົດໃໝ່ບັດນີ້. ເອົາ ມັນຄືມາຕັ້ງຢູ່ຫາທີ່ປອກແປກປອກແປກຢູ່ບັດນີ້. ໄອ້ເຈັບມັນມີແຟນແລ້ວບໍ່? ຍັງ ຍັງ ຍັງບໍ່ມີບໍ່? ມັກສະເປັກແບບໃດ? ມັກສະເປັກແບບໃດ? ບໍ່ມີສະເປັກ ບໍ່ມີສະເປັກ ຖືກໃຈແລ້ວໄດ້ໝົດ. ແມ່ນ ຂໍໃຫ້ເປັນຄົນດີ ໄດ້ໝົດ ຖ້າສົດຊື່ນ. ເຈົ້າເດ້ລະ ເຈົ້າມີແຟນແລ້ວບໍ່ເຈົ້າກະ? ຍັງ ຍັງບໍ່? ໂດຍ ຢາກມີຫຼືບໍ່ ຫຼືວ່າຮຽນຈົບກ່ອນຈຶ່ງຊິມີ? ຮຽນຈົບໄປຫຼາຍໆປີກ່ອນ. ຕອນນີ້ຍັງບໍ່ພ້ອມເນາະ. ໂດຍ ແຕ່ຄັນເຈີຄົນທີ່ວ່າຖືກໃຈກໍເວົ້າບໍ່ໄດ້ເນາະ ແມ່ນບໍ່? ໂດຍ ກຳລັງ ມ.7 ປີນີ້ ໂອ້ຍ ນ້ອງ ນ້ອງນຸ່ນ ຕ້ອງມີຄວາມຝັນເດ້ລະ ຕ້ອງມີຄວາມຝັນ ຢາກເປັນແພດ ເປັນໝໍ ເປັນຕຳຫຼວດ ທະຫານ. ຖ້າໃຫ້ເຮົາຕອບອະ ບໍ່ແມ່ນກວນເດີ ຢາກເປັນຄົນລວຍ ຢາກເປັນຄົນລວຍ. ເອົາໄວ້ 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 ເຈົ້າຕອບ. ເຈົ້າຊື່ຫຍັງ? ຊື່ຈົນ. ໂອ້ຍ ເບິດເລີຍ ຢາກເປັນຄົນລວຍ ຈົບເລີຍ ຈົບ ບໍ່ມີສິດແລ້ວເຈົ້າ. ເມືອແລ້ວ ເມືອຈາກສະຫວັນແລ້ວ ມື້ອື່ນລາກ່ອນເດີ ລາກ່ອນເດີ. ເມືອແລ້ວ ເມືອແລ້ວບໍ່? ຊິລາແລ້ວ ເມືອລາແລ້ວ ຊື່ຈົນເດ້. ລາກໍລາ ລາ ລາກໍວ່າຢາກເປັນຄົນລວຍຄື ເອົາຄວາມຝັນເດ້ເນາະ. ເວົ້າບໍ່ໄດ້ເດ້ ມື້ອື່ນເຈົ້າ ມື້ໃດລາງວັນທີ 1 ນີ້ ຊິຮອດແລ້ວເດ້ ລາງວັນທີ 1 ເນາະ 12 ລ້ານບາດ. ໂອ້ ເປັນຄົນລວຍ. ເອົ້າ ສົມມຸດລາວຖືກ 12 ລ້ານບາດເດ້ຊະລະ ຊິແມ່ນສະເປັກເຈົ້າຢູ່ບໍ່? ວັນທີ 1 ນີ້ນະ ວ່າລະ ລາວກໍມີຄຳບອກຂອງລາວເດ້. ສະຫຼາດ ໄປເລີຍເລີຍ ວ່າ ລາວກໍແຄ່ລາວຢາກເປັນຄົນລວຍ ລາວບໍ່ໝາຍຄວາມວ່າ ບໍ່ໄດ້ຢາກໄດ້ຜົວລວຍ. ໂອ້ ລາວເຂົ້າໃຈແລ້ວ ເຈົ້າຖາມຄວາມຝັນລາວເດ້. ແບບຄວາມຝັນແບບຢາກລວຍດ້ວຍຕົວເອງ ປະມານນີ້. ລວຍດ້ວຍຕົວເອງ ລາວບໍ່ຢາກໄດ້ຜົວລວຍ ແມ່ນ ຢາກໄດ້ຜົວຈົນ ຢາກໄດ້ຜົວຈົນ. ເອີ ແມ່ນເດ້. ໄປຊະເອີຍ ໄດ້ແລ້ວ ສົມຄວນແກ່ເວລາ. ໂອເຄ ໄປເຮັດມາບຸນຕໍ່ ທຳເນາະ. ອັນນີ້ກະຖ່າຍຕ່າງຫຼິ້ນຕ່າງຫົວ ຫຍອກເດີ ພີ່ນ້ອງເດີ ມາຫຍອກ ພາດປະການໃດ ເພາະວ່າບໍ່ເຈັບກະໂດນໆມາເທື່ອ ໄດ້ກະພໍມີສີສັນ ຕາມຄຸຍຫຍອກນ້ອງໆເພິ່ນ ກະບໍ່ໄດ້ມີເຈດຕະນາອື່ນໃດ ພີ່ນ້ອງເນາະ ກະມີແຕ່ເພິ່ນກະເປັນຜູ້ບ່າວເດ້ ຕອນນັ້ນກະຜູ້ສາວ ເພາະວ່າມື້ອື່ນກະຊິເມືອແລ້ວ. ຍາມໃດລະຊິໄດ້ມາອີກບັດນີ້? ພໍໄດ້ຫົວເນາະ. ຊິມັກຊິຮັກກັນອີ່ຫຼີກໍສຸດແລ້ວແຕ່ຜູ້ບ່າວຜູ້ສາວ. ແມ່ນລະ. ໄປ ດຽວໄປເຈີກັນຢູ່ເຮືອນບ່າວບຸນຕໍ່ ມັນຄ່ຳແລ້ວນີ້ກໍໄດ້. ໂອເຄ ຊິ ທຸ່ມໜຶ່ງແລ້ວພີ່ນ້ອງນີ້ນະ. ໄປ ຢູ່ດີມີແຮງເດີ ສະບາຍດີ. ໄປ ເຈີກັນພີ່ນ້ອງ ບາຍບາຍ ບາຍບາຍພີ່ນ້ອງເອີຍ.